ກິນເຂົ້າແລ້ວບໍ່? Chà đói chưa? Ồ, trơ bươn rơbeh chà. ຊື້ເນາະ ຜ່ານີ້ເນາະ. ໂອ້ ເທົ່າໃດຊື້ຕົວນີ້? ມາແລ້ວເຈິງນີ້ 90 ລະເບີນ. ເອົາ ທັກທາຍສະບາຍດີ FC ທຸກຄົນທີ່ກຳລັງຕິດຕາມ ແລະ ຮັບຊົມໃຫ້ກຳລັງໃຈເດີ. ເອົາ ມື້ນີ້ບ່າວຄຸຍກໍອອກໄປຫາປະສົບການໃໝ່ໆ ທຸກຄົນ ໄປຢູ່ທີ່ບ້ານຕາເປືອກ ເຂົ້າໄປທາງນີ້ເນາະ. ອັນນີ້ຄືເສັ້ນທາງເຂົ້າໄປໝູ່ບ້ານເຂົາເຈົ້າທຸກຄົນ ກໍຄືໝູ່ບ້ານນີ້ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດນັ້ນເອງທຸກຄົນ. ດຽວນີ້ຖືວ່າບ່າວຄຸຍກໍອອກໄປຕ່າງເມືອງຕ່າງແຂວງທຸກຄົນ ຊິພາພີ່ນ້ອງມາເບິ່ງທິວທັດທຳມະຊາດຢູ່ທີ່ເມືອງເຊໂປນ ແຂວງສະຫວັນນະເຂດທຸກຄົນ. ເອົາ ໂອ້ ປາຫຼາຍໆ ອີ່ຫຼີນະທຸກຄົນ ເຫັນເມື່ອກີ້ນີ້ ປາໂທ້ ເບິ່ງທຸກຄົນ ອັນນີ້ຄືບັນຍາກາດໃນຍາມເຊົ້າເນາະ. ໂອ້ໂຫ ຍາມເຊົ້ານີ້ໄດ້ຍິນສຽງນົກ ໂອ້ ຄັກອີ່ຫຼີທຸກຄົນ ບັນຍາກາດເນາະ. ອັນນີ້ຄືນ້ຳເຊບັງຫຽງ ນ້ຳເຊບັງຫຽງນີ້ ບໍ່ຮູ້ວ່າມັນໄຫຼມາແຕ່ທາງໃດນະທຸກຄົນ. ສະອອນທຳມະຊາດນີ້ເດ້ເນາະ. ທຸກຄົນຕິດຕາມໄປນຳກັນ ນີ້ເບິ່ງ. ດຽວເຮົາຈະເຂົ້າໄປໝູ່ບ້ານຕາເປືອກ ກໍຄືເຂົ້າທາງນີ້ໄດ້ທຸກຄົນ. ໂອເຄທຸກຄົນ ເມື່ອເຮົາຊິພາພີ່ນ້ອງມາຮັບຊົມບັນຍາກາດຢູ່ເຊບັງຫຽງ ເຮົາກໍຈະເດີນທາງພຸ້ນແຫຼະ ເຂົ້າໝູ່ບ້ານຕາເປືອກ. ໝູ່ບ້ານນີ້ເຮົາບໍ່ເຄີຍໄປເລີຍ ແລ້ວກໍບໍ່ເຄີຍທ່ຽວຊົມບັນຍາກາດ ຫຼືວ່າວັດທະນະທຳຂອງຊົນເຜົ່າບຣູ. ມື້ນີ້ເຮົາກໍຈະເດີນທາງເຂົ້າສູ່ໝູ່ບ້ານເຈົ້າ ເຊິ່ງຖືວ່າໄປຫາປະສົບການໃໝ່ໆ ທຸກຄົນ. ໂອ້ໂຫ ບັນຍາກາດຍາມເຊົ້າຄັກໄດ໋. ໂອ້ໂຫ ໂອ້ ເສັ້ນທາງທຸກຄົນ ເສັ້ນທາງກໍຕາມນີ້ແຫຼະ ຂຶ້ນພູໄດ໋. ເອົາ ເອົາ ຝົນຕົກຊິໄປໄດ້ບໍ່ແນວນີ້ນະ? ໄປໃນເຂດນີ້ແຫຼະ ຄືຝຸ່ນຫຼາຍອີ່ຫຼີພີ່ນ້ອງ. ນີ້ເບິ່ງ ທາງນັ້ນກໍເຕັມໄປດ້ວຍປ່າໄມ້ເລີຍທາງນັ້ນນະ. ອໍ ໂທ້ ດຽວນີ້ພວກເຮົາມາຮອດບ່ອນຈຸດຊົມວິວທຸກຄົນ ນີ້. ໂອ້ໂຫ ຊິພາພີ່ນ້ອງມາຊົມວິວກ່ອນ ດຽວເດີນທາງຕໍ່ທຸກຄົນ ນີ້. ໂອ້ໂຫ ເຫັນບໍ່ທາງນັ້ນ ທາງນັ້ນຈະເປັນໝູ່ບ້ານທ່າແດງ ແລ້ວກະໝູ່ບ້ານອີ່ຫຍັງຕ່າງໆເດ້ທຸກຄົນ ເຮົາລືມແລ້ວ ໝູ່ບ້ານເຂົາເຈົ້ານະ. ນີ້ ເຫັນບໍ່? ອໍ ໂທ້ ມາຊົມບັນຍາກາດພູຜາປ່າໄມ້ທາງນີ້ ຈະແຕກຕ່າງກັນກັບບັນຍາກາດຢູ່ທີ່ເມືອງສະໝວຍໄດ໋. ໂອ້ໂຫ ນີ້ຊາວບ້ານເພິ່ນກໍໄປມາທາງນີ້ແຫຼະ. ອໍ ໂທ້ ເສັ້ນທາງກໍປະມານນີ້ແຫຼະທຸກຄົນ. ເສັ້ນທາງນີ້ຈະຄ້າຍກັບໃນເຂດເມືອງກະລຶມ ເມືອງກະລຶມໄດ໋. ໃນເຂດເມືອງກະລຶມກໍປະມານນີ້ແຫຼະ ເສັ້ນທາງນະທຸກຄົນ ຂຶ້ນພູ. ນີ້ເຫັນບໍ່? ອໍ ໂທ້ ແຕ່ວ່າພວກເຮົາໄປກັບທີມງານສາມຄົນໄດ໋ມື້ນີ້ ກໍພໍໄປໄດ້ໄດ໋. ຖ້າວ່າໄປຜູ້ດຽວນີ້ກໍ ໂອ້ໂຫ ຢ້ານນະ ພູໂຕນີ້ສູງອີ່ຫຼີ. ເອົາ ນີ້ ອໍ ໂທ້ ເສັ້ນທາງກໍໄດ້. ເອົາ ເດີນທາງໄປຕໍ່ທຸກຄົນ ຂຶ້ນພູນະ. ໂອ້ ເສັ້ນທາງ ໂອ້ ໄປໄດ້ຫຼືບໍ່? ໄປທາງເລີບາດນີ້. ໂອ້ ຂຶ້ນໄປເລີຍ. ທຳມະຊາດທຸກຄົນ. ເອົາ ຂີ້ຝຸ່ນອີ່ຫຼີທາງນີ້. ງາມແຮງເນາະ. ງາມອີ່ຫຼີໄດ໋. ສວນໄດ້ໄມ້ກໍ ອັນນີ້ເປັນໄຮ່ຄົນຊາວບ້ານເຮົາ. ແລ້ວກໍໄດ້ຍິນເຂົາວ່າເຂົາເຈົ້າແລ້ວໄຮ່ແລ້ວກໍເຂົາປູກໄມ້ເຂົາ ບໍ່? ສ່ວນຫຼາຍກໍອາຊີບເຮັດໄຮ່ບໍ່ ແມ່ນບໍ່? ແມ່ນ ອາຊີບເຮັດໄຮ່. ເຂົາບໍ່ມີນາຄືກັນນະ. ເຮັດນາບໍ່ໄດ້. ອໍ ທຸກຄົນ. ຄົນຊາວບ້ານເຂົາ ແຕ່ເມື່ອເຂົາເຈົ້າປູກເຂົ້າແລ້ວ ເຂົາເຈົ້າກໍຈະປູກໄມ້ຕໍ່ໄດ້ນີ້ໄດ໋. ໜ້າຈະໄມ້ວິກ ໄມ້ຫຍັງປະມານນີ້ ປະມານໄມ້ວິກ ຫຼືວ່າ ແມ່ນ ໄມ້ວິກນີ້ໄດ໋ທຸກຄົນ ເຂົາປູກໄມ້ວິກ ເຫັນບໍ່? ຊາວບ້ານເພິ່ນກໍຈະປູກໄມ້ວິກໄວ້ຂາຍ. ໂອ້ໂຫ ນີ້ເປັນຖຽງໄຮ່ເຂົາເຈົ້າໄດ໋. ທຸກຄົນ ເຈົ້າມາເຮັດໄຮ່ຢູ່ນີ້ໄດ໋. ຕາສະໄລແປວ່າທາງໄຮ່. ເອົາມາເຮັດໄຮ່. ອໍ ເປີດເພງຄັກເລີຍຢູ່ນີ້. ມາເອົາແຮງບໍ່ພໍ່? ເອົາແຮງບໍ່? ຜູ້ໜຶ່ງເອົາແຮງຜູ້ໜຶ່ງເນາະ. ຂ້າງໜ້າເລີຍ. ຮະ? ວິນເຈືອ ບ້ານເຈືອທຸກຄົນ. ວ້າວ ຊາວບ້ານເພິ່ນມາເອົາແຮງກັນໄດ໋. ເມື່ອແລ້ວໄຮ່ຜູ້ໜຶ່ງກໍມາສົ່ງອີກໄຮ່ຜູ້ໜຶ່ງ ໄດ້ມາເຮັດອີກໄຮ່ຜູ້ໜຶ່ງ. ໄປເບິ່ງບັນຍາກາດນະທຸກຄົນ. ວ້າວ ເຂົ້າແລ້ວບໍ່? ຈາໂດຍເຈີ. ໂອ້ ເທີບຶນເວຈາ. ເຈົ້າຖາມຄົນຊາວບ້ານວ່າກິນເຂົ້າແລ້ວບໍ່? ເຂົາວ່າກິນແລ້ວ. ເຈົ້າບໍ່ໄນ ເຈົ້າກິນກີເປັນ ໂອ້ ເປັນ. ໂອ້ ຄົນເອີຍ ໂອ້ ເຈົ້າເປີດເພງຄັກເລີຍຢູ່ນີ້ ຟັງເພງຫວຽດ. ຮູ້ພາສາຫວຽດບໍ່? ຟັງເພງຫວຽດ ຮູ້ພາສາຫວຽດບໍ່? ບໍ່ຮູ້ ກໍຟັງຫັ້ນແຫຼະ. ຢາກຟັງເນາະ ຢາກຟັງມ່ວນຊື່ໆເນາະ. ຟັງມ່ວນຊື່ໆ. ມາເອົາແຮງບໍ່ນີ້? ຄືວ່າຫຼາຍຄົນແທ້. ມາເອົາແຮງ. ໂອ້ ເມື່ອແລ້ວໃຫ້ຜູ້ໜຶ່ງແລ້ວ ມາເຮັດໃຫ້ຜູ້ໜຶ່ງອີກ. ໂອ້ ນີ້ເນາະ. ເອົາ ເອົາ ເອົາ. ກິນຫຍັງນີ້? ໄດ້ມະຂາມ. ແມ່ນ ກິນມະຂາມ ຂອງກິນຫຼິ້ນ. ຄັກເດ້. ອັນນີ້ຂອງກິນຫຼິ້ນເພິ່ນເນາະ. ນັ້ນແຫຼະ ສະໄລ ປະກີ້ສະໄລ ນ້ອຍ ຂ້າງຫຼັງ. ໂອ້ ທາງນີ້ແຫຼະໃຫ້ເຂົາເຈົ້ານະທຸກຄົນ. ວ່າສະພາດຜູ້ສາວນະ. ໃຊ່ຜູ້ສາວ ຜູ້ສາວວ່ານີ້. ຜູ້ສາວ. ໂອ້ ບໍ່ກ້າສຳພາດແລ້ວ. ຜູ້ສາວເລີຍ. ມີກັກແລ້ວຍອມ ໃຫ້ເຮັດປູກເຂົ້າ ທາງໄຮ່ປູກເຂົ້າ. ບໍ່ໄດ້ເຮັດນາເນາະທາງນີ້ເນາະ. ບໍ່ເຮັດນາບໍ່ທາງນີ້? ບໍ່ ບໍ່ມີແລ້ວເນາະ. ບໍ່ມີນາເນາະ. ບໍ່ມີນາ ບໍ່ ມີ ມີແຕ່ທາງໄຮ່ ທາງໄຮ່ຂຶ້ນພູຂຶ້ນຜາຫັ້ນແຫຼະ. ໃນກໍມູດໄດ້ ໃນໄດ້ ເຈົ້າໃດເດີ ກຳລັງກິນໃນມະຂາມ. ກິນມະຂາມ ຂອງກິນຫຼິ້ນ. ເຂົາວ່າເຮົາບໍ່ນີ້ ເຂົາວ່າເປັນນ້ຳເນາະ. ແຊບຄືກັນໄດ໋. ຟັງເພງໄປພ້ອມໄດ໋. ຟັງເພງຫວຽດ ຟັງເພງຫວຽດ ເພງລາວ ເພງໄທ ຟັງໝົດເລີຍ. ລະຕູມ ລະຕູມຄືນ້ຳຫ້ວຍ. ນ້ຳຫ້ວຍ. ພາສາເຮົາເຊາະເນາະ. ໂອ້ ກິນນ້ຳຫ້ວຍເນາະ. ແມ່ນ. ແຊບຄືກັນເນາະ ນ້ຳຫ້ວຍ. ແຊບ. ຄົນມັກເລາະນີ້ຮູ້ເດ້. ຊື້ເນາະ ຜານີ້ເນາະ. ໂອ້ ເທົ່າໃດຊື້ຕົວນີ້? ມາແລະເຈິງໄໝ? 90 ລະເບີນ. ໂອ້ 90 ພັນ ເຈົ້າຊື້ຕົວນີ້ໄດ້. ບາງຄົນກໍຕີເອງ ເຮັດເອງນະທຸກຄົນ ຜະລິດເອງເລີຍຜານີ້. ບາງຄົນເຮັດບໍ່ເປັນກໍມາຊື້. ໂອ້ ມ່ວນອີ່ຫຼີໃດ໋ທຸກຄົນ. ເອົາພີ່ນ້ອງ ອັນນີ້ຄືວັດທະນະທຳຂອງເຂົາເຈົ້າໃດ໋ ມາເອົາແຮງເວລາທາງໄຮ່ນີ້. ແຕ່ວ່າໃນເຂດເມືອງສະໝວຍນີ້ແຫຼະ ຕ້ອງເຮັດຜູ້ດຽວ ບໍ່ມີໃຜມາເອົາແຮງ. ບັດມາທາງນີ້ແຫຼະ ຫຼາຍຄົນແບບນີ້ນະທຸກຄົນ. ບ່າວຄຸຍກະເພິ່ງເຄີຍເຫັນໃດ໋. ອັນນີ້ຄືເປັນວັດທະນະທຳຂອງເຂົາເຈົ້າ ຄວາມຮັກແພງຂອງເຂົາເຈົ້ານະ. ໂອ້ ນີ້ແຫຼະໄຮ່ເຂົາເຈົ້ານະທຸກຄົນ ໄຮ່ຄົນຊາວບ້ານເຂົາເຈົ້າກະຈະເຮັດພັງນີ້ແຫຼະ. ເອົາ ແລະທາງໄຮ່ຈັກມື້ແຫຼະ? ໂອ້ຍ ເກືອບແຫຼະ ເດືອນ ແຕ່ເດືອນ 1 ແຕ່ເດືອນ 1 ຈົນຮອດເດືອນ 2 ຍັງບໍ່ແລ້ວບໍ່? ຍັງ. ໂອ້ ທາງໄຮ່ຍັງບໍ່ແລ້ວ. ເບິ່ງໄຮ່ ນີ້ເນາະ ໄຮ່ເນາະ. ຈັກມື້ແລ້ວທາງນີ້? ຫຼາຍມື້ແລ້ວບໍ່? ຫາກະອາເຂົ້າແຫ້ງ. ໂອ້ ຫາກະອາເຂົ້າສອງສາມມື້ນີ້ເນາະ. ໂອ້ ທຸກຄົນ ເຮົາເດີນທາງມາຮອດໝູ່ບ້ານເຂົາເຈົ້າແລ້ວທຸກຄົນ. ແຕ່ຍັງບໍ່ຮູ້ຊື່ບ້ານເຂົາເຈົ້າໄດ໋ ວ່າບ້ານຫຍັງແດ່ ກໍບໍ່ຮູ້. ນ້ຳຫ້ວຍຫຼາຍໆ ອີ່ຫຼີນະທຸກຄົນ ທາງນີ້ນະ ຕ້ອງໄດ້ຂ້າມນ້ຳຫ້ວຍຕະຫຼອດເລີຍ ແຕ່ວ່າເຂົາເຈົ້າກໍຈະເຮັດຂົວຈົມໄວ້. ໄປຍາມຝົນນີ້ລະບໍ່ໄດ້ເມືອເລີຍທຸກຄົນ ນ້ຳຫ້ວຍຫຼາຍ. ໄປຊິລົງບໍ່? ເອົາ ສະບາຍດີອີກເທື່ອໜຶ່ງທຸກຄົນ ດຽວນີ້ບ່າວຄຸຍມາຮອດໝູ່ບ້ານເຂົາເຈົ້າແລ້ວ. ແຕ່ຍັງບໍ່ຮູ້ຊື່ບ້ານເຂົາເຈົ້າ ຊິຖາມຄົນຊາວບ້ານຈັກໜ້ອຍເນາະ. ໂອ້ໂຫ ມາໃນໝູ່ບ້ານເຂົາເຈົ້ານີ້ກະ ທິວທັດທຳມະຊາດກະແຕກຕ່າງກັນໄດ໋. ນີ້ເຫັນບໍ່? ທາງນັ້ນຈະເປັນພູຫົວໂລ້ນທຸກຄົນ ເປັນພູຫົວໂລ້ນໝົດເລີຍ ຢູ່ທາງນັ້ນເນາະ. ໂອ້ໂຫ ນີ້ ເປັນທຳມະຊາດທີ່ສວຍງົດງາມ. ເອົ້າ ທຸກຄົນ ນີ້ຄືໝູ່ບ້ານເຂົາເຈົ້າ ແຕ່ຍັງບໍ່ຮູ້ຊື່ບ້ານ ເບິ່ງຊິຖາມຄົນຊາວບ້ານເຂົາເຈົ້າ. ປ້າ ແບ້ເຂົາເຈົ້າ. ໝູ່ບ້ານນີ້ບໍ່ມີໄຟຟ້າທຸກຄົນ ບໍ່ມີໄຟຟ້າ ແລ້ວກໍບໍ່ມີສັນຍານອິນເຕີເນັດ. ຄົນຊາວບ້ານເຂົາເຈົ້າຈະໃຊ້ຕົວນີ້ ແສງໂຊລາເຊວເນາະ. ໂອ້ໂຫ ນີ້ນ້ອງໆເພິ່ນກໍຍັງຢູ່ບ້ານ ແຕ່ວ່າພໍ່ແມ່ເຂົາເຈົ້າກໍໜ້າຈະໄປໄຮ່ໝົດແລ້ວເດ້. ເອົາ ນີ້ ສະບາຍດີ ສະບາຍດີ ສະບາຍດີ. ບ້ານເຮົານີ້ ບ້ານຫຍັງນີ້? ອໍ ນີ້ຄົກເຂົ້າທຸກຄົນ. ຄົນຊາວບ້ານເຈົ້າຍັງຕຳເຂົ້າໄດ້ທາງນີ້ໄດ໋ ບໍ່ມີໄຟຟ້າ ແລ້ວກໍບໍ່ມີໂຮງສີເຂົ້າໄດ໋. ຊາວບ້ານເພິ່ນກໍຍັງຕຳເຂົ້າແບບວິຖີຊີວິດດັ້ງເດີມນະທຸກຄົນ. ນີ້ ຄົນຊາວບ້ານເຂົາເຈົ້າກໍເຮັດກິນຢູ່ນີ້ໄດ໋ ເຮັດກິນເຕາະ ເຮັດກິນກອງຕະລາງເຮືອນ ເຫັນບໍ່? ນີ້ ໝູ່ບ້ານເຂົາເຈົ້ານີ້ຢູ່ຕິດກັບພູຜາປ່າໄມ້ ທາງນັ້ນຈະເປັນພູ ເຫັນບໍ່? ແລະຊາວບ້ານເພິ່ນກໍຈະເຮັດໄຮ່ໃນບໍລິເວນນັ້ນແຫຼະ ທາງນັ້ນ. ໂອ້ ເມື່ອເຮັດໄຮ່ເຂົ້າແລ້ວ ເຂົາເຈົ້າກໍຈະປ່ອຍງົວຄວາຍແບ້ນະ. ນີ້ເບິ່ງ ບັນຍາກາດດຽວນີ້ກໍຈະງຽບໄດ໋ ຊາວບ້ານເພິ່ນກໍໄປໄຮ່ໄປສວນເບິດແລ້ວ. ໝູ່ບ້ານເຂົາເຈົ້ານີ້ມີເຮືອນແປ້ນໄດ໋ທຸກຄົນ ນີ້. ແຕ່ວ່າເຮືອນຄົວເຂົາເຈົ້າຍັງເປັນເຮືອນໄມ້ພຸງນະ. ເອົ້າ ບັນຍາກາດກະງຽບ ແຕ່ວ່າຊິພາພີ່ນ້ອງມາເບິ່ງເຮືອນຊານບ້ານຊ່ອງຊາວບ້ານເພິ່ນໄດ໋. ອັນນີ້ຄືໄດ້ຊົມບັນຍາກາດໃໝ່ໆຈາກຊ່ອງບ່າວຄຸຍນະ. ບ່າວຄຸຍກະບໍ່ເຄີຍໄປໄດ໋ທາງນີ້ໄດ໋. ແຕ່ວ່າບ່າວຄຸຍກະຈະຕັ້ງໃຈຊິພາກບັນຍາກາດໃໝ່ໆໃຫ້ພີ່ນ້ອງໄດ້ຮັບຊົມນະ. ເອົາ ປ້າໂທ້ ໝູ່ບ້ານເຂົາເຈົ້ານີ້ກໍຈະເຮັດເຮືອນຕາມຂຸນເຂົາແບບຊີ້ແຫຼະທຸກຄົນ. ເວລາເຂົ້າໄປຖ່າຍໝູ່ບ້ານເຂົາເຈົ້ານີ້ຕ້ອງໄດ້ຂຶ້ນພູໜ້ອຍໜຶ່ງນະ. ປະມານນີ້. ອັນນີ້ແຫຼະ ຄົນຊາວບ້ານເຂົາເຈົ້າກໍຍັງບໍ່ມີເຮືອນຄົວນະທຸກຄົນ ເຂົາກໍຈະເຮັດກິນຢູ່ນີ້. ນີ້ ເບິ່ງ ບ່ອນນີ້ກໍຄືບ່ອນທີ່ຊາວບ້ານເພິ່ນເອົາໄວ້ໝໍ້ຍາມທີ່ເຮັດກິນໄດ໋. ເບິ່ງ ຊິພາພີ່ນ້ອງມາຊົມບັນຍາກາດເບິ່ງພູຜາປ່າໄມ້ທາງນີ້ຈະແຕກຕ່າງກັນ ຢູ່ທີ່ເມືອງສະໝວຍ ຫຼືວ່າເມືອງຕາໂອ້ຍໄດ໋. ນີ້ ປ້າ ບັນຍາກາດໝູ່ບ້ານເຂົາເຈົ້າກໍຈະຢູ່ຕາມນີ້ແຫຼະນະທຸກຄົນ. ເອົາ ຕິດຕາມໄປນຳກັນ ເຮົາຈະໄປຕໍ່ຢູ່ລຸ່ມພຸ້ນໃຫ້ພີ່ນ້ອງໄດ້ຮັບຊົມເນາະ. ມາແມ່.